ຕ້ອນຮັບອັດຕົບມື. ຜູ້ທີ່ຈະມາຄົນທີສອງ ໄຊສົມບູນ. ໂອເຄ ຫົວຂໍ້ຂອງການແບັດເທິລຄື ຖ້າເຈົ້າຕ້ອງເລືອກລະຫວ່າງຄວາມຮັກມາກ່ອນ ຫຼື ວຽກງານມາກ່ອນ, ອັດຕະປືເລືອກ ວຽກງານມາກ່ອນ. ໄຊສົມບູນໄດ້ ຄວາມຮັກມາກ່ອນ. ດັ່ງນັ້ນ 30 ວິນາທີ ອັດຕະປືເລີ່ມ. ໂດຍ ສຳລັບນ້ອງເລືອກວຽກງານມາກ່ອນເນາະ, ວຽກງານເປັນສິ່ງທີ່ສຳຄັນ, ເປັນສິ່ງທີ່ເຮັດໃຫ້ເຮົາມີຊີວິດທີ່ດີ. ເມື່ອເຮົາມີຊີວິດທີ່ດີ, ຄວາມຮັກດີໆກະຈະຕາມມາ. ນີ້ນ້ອງຈຶ່ງເລືອກສິ່ງນີ້ ແລະ ເມື່ອເຮົາມີວຽກງານທີ່ດີ, ມັນຈະສະດວກສະບາຍຫຼາຍຢ່າງ, ເຮັດໃຫ້ຊີວິດຄູ່ຂອງເຮົາ ເມື່ອເຮົາມີຄວາມຮັກ ດຳລົງໄປໄດ້ດີ, ລວມເຖິງວຽກງານຄອບຄົວຫຍັງຕ່າງໆ. ຂໍຂອບໃຈ. ຕໍ່ກັນເລີຍກັບໄຊສົມບູນ. ຖ້າພ້ອມແລ້ວ ເລີ່ມ. ແມ່ນໃຜທີ່ເວົ້າວ່າວຽກງານມາກ່ອນຄວາມຮັກນັ້ນເປັນການຂີ້ຕົວະເນາະ, ເພາະວ່າເຮົາມີຄວາມຮັກຕັ້ງແຕ່ຍັງນ້ອຍ, ເຮົາໄປໂຮງຮຽນ ເຮົາຮູ້ມັກຜູ້ບ່າວຜູ້ສາວຕາມທຳມະຊາດຂອງເຮົາ. ນັ້ນຄືຈຸດເລີ່ມຕົ້ນທີ່ເຮັດໃຫ້ເຮົາຕັ້ງໃຈຮຽນ, ຕັ້ງໃຈອອກກຳລັງກາຍ, ຕັ້ງໃຈຫຼິ້ນກິລາດົນຕີຕ່າງໆ, ຕັ້ງເປົ້າວ່າຈະເຮັດວຽກດີໆ ເພື່ອມື້ໜຶ່ງຈະໄດ້ມີຄວາມຮັກທີ່ດີ, ໄດ້ແຟນຜູ້ນັ້ນ, ໄດ້ແຟນຜູ້ນີ້. ມັນເຮັດໃຫ້ເຮົາມີກຳລັງໃຈກະທັນຫັນນະ, ໄປບອກໃຫ້ເຂົາເຈົ້າອອກກຳລັງກາຍເພື່ອສຸຂະພາບແມ ບໍ່ມີທາງ, ແຕ່ຖ້າໃຫ້ອອກກຳລັງກາຍເພື່ອຜູ້ບ່າວຜູ້ສາວນີ້ ຕັ້ງໃຈອອກເອົາແທ້ເອົາວ່າເລີຍ, ກຳລັງໃຈມີເຕັມປ່ຽມເລີຍ. ໂອເຄ ຂອບໃຈໜຸ່ມໆໃນກຸ່ມທີໜຶ່ງ.